ການພັດທະນາ EF ໃນຍຸກເດັກເຈນອາລຟາ. ເໝືອນດັ່ງທີ່ຄູເຊັງໄດ້ເອີ່ຍໄປໃນຄລິບທີ່ແລ້ວ, ເດັກເຈນອາລຟາເປັນເດັກທີ່ເກີດໃນປີ 2010 ຫາປີ 2025 ຖືວ່າເປັນເດັກໃນລຸ້ນທຳອິດທີ່ສຳຄັນຫຼາຍໃນການພັດທະນາປະເທດຊາດຂອງພວກເຮົາ. ພໍ່ແມ່ຜູ້ປົກຄອງມີໜ້າທີ່ສຳຄັນໃນການພັດທະນາເດັກເຈນອາລຟາໃຫ້ກາຍເປັນຜູ້ນຳທີ່ດີ, ທີ່ເກັ່ງ ແລະ ມີຄຸນນະທຳໃນອະນາຄົດ. ການພັດທະນາເດັກເຈນອາລຟາໃຫ້ປະສົບຜົນສຳເລັດ, ເຮົາຕ້ອງພັດທະນາ EF. EF ແມ່ນຫຍັງ? EF ແມ່ນ Executive Function ຄວາມສາມາດລະດັບສູງໃນສະໝອງ, ໂດຍສະເພາະແມ່ນຢູ່ສະໝອງເບື້ອງໜ້າ, ພາສາອັງກິດເອີ້ນວ່າ Prefrontal Lobe ຫຼືວ່າ Prefrontal Cortex. ເຊິ່ງວ່າສະໝອງດ້ານໜ້ານີ້ ມັນຈະລວມເອົາເຖິງການຕັດສິນໃຈສູງ, ການແກ້ໄຂບັນຫາສະເພາະໜ້າ, ຄວາມຈຳ, Mindset ທີ່ດີ, ພະລັງຄວາມຄິດບວກຕ່າງໆ. ການພັດທະນາ EF ນີ້ ເຮົາຈະເນັ້ນໜັກການພັດທະນາສາມດ້ານ, ນັ້ນກໍຄື ໜຶ່ງ ການພັດທະນາ Self Control ການຄວບຄຸມຕົນເອງ. ການຄວບຄຸມຕົນເອງໝາຍເຖິງການຄວບຄຸມຄວາມຄິດຂອງຕົວເອງ, ບໍ່ໃຫ້ຄິດລົບ, ບໍ່ໃຫ້ເວົ້າຕັດສິນຄົນອື່ນ, ບໍ່ໃຫ້ເວົ້າຕຳໜິຄົນອື່ນ, ບໍ່ໃຫ້ເວົ້າດູຖູກຄົນອື່ນນັ້ນເອງ. ການພັດທະນາ Self Control ມັນຍັງໝາຍເຖິງການຊະລໍຄວາມຢາກ, ຊະລໍຄວາມຢາກ, ບໍ່ໃຫ້ເຮັດໃນສິ່ງທີ່ບໍ່ດີ. ຍົກຕົວຢ່າງເຊັ່ນ ການຫຼິ້ນເກມ, ການກິນນ້ຳຕານ, ການເຂົ້ານອນເດິກ, ການໄປເສບຢາເສບຕິດຕ່າງໆ. Self Control ການຄວບຄຸມຕົນເອງ ມັນຍັງໝາຍເຖິງການກະຕຸ້ນສ້າງແຮງບັນດານໃຈໃຫ້ເດັກລົງມືເຮັດຕົວຈິງກ່ຽວກັນກັບນິໄສທີ່ດີ. ນິໄສທີ່ດີເຊັ່ນ ມັກຮຽນຮູ້, ຮຽນຮູ້ຕະຫຼອດເວລາ. ນິໄສທີ່ດີເຊັ່ນ ເຂົ້ານອນໄວ. ນິໄສທີ່ດີເຊັ່ນ ຝຶກຝົນໃຫ້ເດັກຮັກຄວາມເປັນລະບຽບ, ມ້ຽນບ່ອນນອນ, ເຮັດວຽກເຮືອນຊ່ອຍພໍ່ແມ່ຕ່າງໆ. ນີ້ເປັນການພັດທະນາ Self Control. ການຝຶກຝົນ EF ອັນທີສອງ ມັນໝາຍເຖິງການຝຶກຝົນທັກສະ Working Memory ກໍຄືການພັດທະນາຄວາມຈຳໃຫ້ເປັນເລີດ. ຄວາມຈຳນີ້ມັນໝາຍເຖິງ Long Term Memory ຄວາມຈຳໄລຍະຍາວ ແລະ Short Term Memory ຄວາມຈຳໄລຍະສັ້ນ ແລະ ມັນຍັງໝາຍເຖິງ Working Memory ກໍຄືການພັດທະນາຄວາມຈຳໃນການໃຊ້ງານໃນສະຖານະການນັ້ນໆ. ຍົກຕົວຢ່າງເຊັ່ນ ການຝຶກຝົນ Working Memory ທີ່ດີກໍຄື ເຮົາຕ້ອງສ້າງຂະບວນການ Input ໃຫ້ເດັກນ້ອຍໄດ້ຮຽນຮູ້ທັນທີ ແລ້ວຈື່ທັນທີ ແລ້ວ Output ໝາຍຄວາມວ່າໃຫ້ເດັກໄດ້ປະເມີນຜົນທັນທີ. ຫຼັງຈາກທີ່ເດັກນ້ອຍໄດ້ຮຽນບົດຮຽນໃດໜຶ່ງແລ້ວ ໃຫ້ເດັກນ້ອຍໄດ້ Output ກໍຄືໃຫ້ເດັກນ້ອຍໄດ້ເວົ້າ, ໃຫ້ເດັກນ້ອຍໄດ້ຂຽນ, ໃຫ້ເດັກນ້ອຍໄດ້ແບ່ງປັນໄປສອນເດັກນ້ອຍຄົນອື່ນ. ນີ້ເປັນຂະບວນການຝຶກຝົນ Working Memory. ແລະ ທັກສະທີສາມ ເຊິ່ງເປັນທັກສະທີ່ສຳຄັນຂອງ EF ນັ້ນກໍຄືການພັດທະນາ Cognitive Flexibility ຫຼືວ່າການພັດທະນາຄວາມຍືດຫຍຸ່ນ. ໝາຍຄວາມວ່າຕ້ອງຝຶກຝົນໃຫ້ເດັກນ້ອຍເຂົ້າກັບທຸກໆສະຖານະການໄດ້, ບໍ່ວ່າຈະເປັນໂລກຮ້ອນ, ໂລກໜາວ, ສົງຄາມການຄ້າ, ສົງຄາມອາວຸດ, ບໍ່ວ່າຈະຍຸກໃດໆ ໃຫ້ເດັກສາມາດປັບເຂົ້າກັບທຸກໆສະຖານະການໄດ້, ໃຫ້ເດັກນ້ອຍຮຽນຮູ້ເຖິງຄວາມລົ້ມເຫຼວວ່າເປັນສິ່ງທີ່ດີໃນການກ້າວໄປສູ່ຄວາມສຳເລັດ, ຝຶກໃຫ້ເດັກນ້ອຍປະເຊີນກັບຄວາມລົ້ມເຫຼວ, ຍອມຮັບໃນຄວາມລົ້ມເຫຼວ ແຕ່ບໍ່ເຄີຍຍອມແພ້. ຍົກຕົວຢ່າງເຊັ່ນ ຖ້າເດັກນ້ອຍບໍ່ເກັ່ງເລກ, ບໍ່ເກັ່ງຄະນິດສາດ, ເຮົາຕ້ອງປ້ອນຊຸດຂໍ້ມູນຄວາມຮູ້ໃຫ້ກັນກັບລູກໆຂອງພວກເຮົາ, ກໍຄືການຮຽນຄະນິດສາດນັ້ນ ມັນຈະມີຄວາມສຳຄັນໃນການພັດທະນາ AI ພັດທະນາ IT ໃນອະນາຄົດ. ເຖິງວ່າເດັກນ້ອຍຈະບໍ່ມີຄວາມສາມາດເກັ່ງຄະນິດສາດໃນຕອນນີ້, ແຕ່ວ່າຖ້າຄ່ອຍໆຮຽນໄປເທື່ອລະໜ້ອຍ, ຮຽນໄປເທື່ອລະໜ້ອຍ ແລ້ວຈະເກັ່ງຄະນິດສາດເອງ. ໃຫ້ເດັກຮຽນຮູ້ວ່າເຖິງວ່າຕົນເອງຈະບໍ່ເກັ່ງ, ແຕ່ກໍສາມາດພັດທະນາໄດ້. ນີ້ເປັນແນວຄວາມຄິດ Mindset ທີ່ເອີ້ນວ່າ Growth Mindset ໃນການພັດທະນາໃຫ້ເດັກນ້ອຍຮຽນຮູ້ປະເຊີນໜ້າກັບຄວາມລົ້ມເຫຼວ ເພື່ອກ້າວໄປສູ່ຄວາມສຳເລັດນັ້ນເອງ. ນີ້ເປັນການພັດທະນາ EF ສາມດ້ານ ເພື່ອໃຫ້ເດັກໄດ້ເກັ່ງ EF. ໜຶ່ງ ກໍຄືການພັດທະນາ Self Control ການຄວບຄຸມຕົວເອງ. ສອງ ນັ້ນກໍຄືການພັດທະນາ Working Memory ການພັດທະນາຄວາມຈຳໃນການໃຊ້ງານ. ສາມ ກໍຄືການພັດທະນາ Cognitive Flexibility ຄືວ່າການພັດທະນາຄວາມສາມາດໃນການປັບຕົວໃຫ້ຍືດຫຍຸ່ນນັ້ນເອງ. ຖ້າວ່າພໍ່ແມ່ຜູ້ປົກຄອງຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລ ກົດແຊ ເພື່ອໃຫ້ເກີດພະລັງແຫ່ງການແບ່ງປັນ, ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ໂຮງຮຽນພັດທະນາຜູ້ນຳ ຫຼືວ່າໂຮງຮຽນພັດທະນາຜູ້ປະກອບການ LBA ພວກເຮົາມີຄວາມມຸ່ງໝັ້ນຕັ້ງໃຈທີ່ຈະພັດທະນາເດັກນ້ອຍ ຫຼືວ່າເດັກນ້ອຍລາວລຸ້ນໃໝ່ ອາຍຸ 10 ປີ ຫາ 15 ປີ ຜູ້ທີ່ຈະເປັນໜໍ່ແໜງຂອງປະເທດຊາດ ໄດ້ກາຍເປັນຜູ້ປະກອບການ ແລະ ຜູ້ນຳໃນອະນາຄົດ. ພວກເຮົາມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນຫຼັກສູດການພັດທະນາຄວາມໝັ້ນໃຈ, ຫຼັກສູດການສື່ສານ, ຫຼັກສູດການເວົ້າຕໍ່ໜ້າມວນຊົນ, ຫຼັກສູດການສ້າງແບຣນ, ການຕະຫຼາດ, ການເງິນ, ການຂຽນແຜນທຸລະກິດ ແລະ ຫຼັກສູດອື່ນໆອີກຫຼາກຫຼາຍ. ພວກທ່ານສາມາດພາລູກມາຮຽນການພັດທະນາຄວາມເປັນຜູ້ນຳ ຫຼື ພັດທະນາການເປັນຜູ້ປະກອບການໄດ້ ທີ່ໂຮງແຮມສຸພັດຕາ ທຸກໆວັນພຸດ ເວລາ 5 ໂມງເຄິ່ງ ຫາ 7 ໂມງ. ຄູເຊັງມີຄຳຕອບໃຫ້ສະເໝີ. ຂໍຂອບໃຈ.